ສະບາຍດີນັກຮຽນທຸກໆຄົນ ແລະ ທ່ານຜູ້ຊົມຄລິບທັງຫຼາຍ ຫຼືວ່າຜູ້ທີ່ສົນໃຈໃຝ່ຫາຄວາມຮູ້ໃນດ້ານກຣາຟິກ. ເຊິ່ງຄລິບມື້ນີ້ເຮົາຈະມາສອນວິທີການຕັດຕໍ່ພາບແບບນີ້. ພາບລັກສະນະຈະເປັນແບບນີ້ເລີຍ ຄືຈະເປັນໂປສເຕີທີ່ທາງສູນຂອງພວກເຮົາໄດ້ທຳການເຮັດອອກມາເພື່ອເຜີຍແຜ່ໃນການເປີດຮັບສະໝັກນັກຮຽນ. ເຊິ່ງວິທີການຕັດຕໍ່ແນວໃດນັ້ນ ມາຮັບຊົມກັນເລີຍ. ເລີ່ມຕົ້ນຄືໄປຕັດຮູບນາງແບບເຂົ້າມາກ່ອນ. ພາບທີ່ໃຊ້ປະກອບຈະມີພຽງແຕ່ສີ່ພາບເທົ່ານັ້ນ. ຈາກນັ້ນເລື່ອນໄປຕັດເອົາຮູບນາງແບບເຂົ້າມາ, ເລືອກເພຈ, ເລືອກໂອເພັນໄປເລີຍ. ດຶງອອກມາ. ຈາກນັ້ນເຄື່ອງມືທີ່ໃຊ້ໃນການຕັດ, ເຊິ່ງນັກຮຽນທີ່ຮຽນນຳອາຈານເຂົາຈະຮູ້ດີ ຄືຕ້ອງມາປົດລັອກເລເຢີກ່ອນ. ຈາກນັ້ນຈຶ່ງມາໃຊ້ເຄື່ອງມື ອາດຈະເປັນເມຈິກແວນທູກໍໄດ້. ກໍລະນີທີ່ໃຊ້ເຄື່ອງມືເມຈິກແວນທູນີ້ ຄືສຳລັບພື້ນຫຼັງທີ່ລຽບນຽນແບບນີ້, ພື້ນຫຼັງທີ່ເປັນສີລ້ວນ ທີ່ບໍ່ແມ່ນຫຼາກຫຼາຍສີສັນ, ຈະໃຊ້ເຄື່ອງມືເມຈິກແວນທູ ຈະເໝາະສົມທີ່ສຸດ. ຈິ້ມລົງໄປ, ຈາກນັ້ນກົດປຸ່ມດີລີດໃນຄີບອດເລີຍ. ຄືວິທີການຕັດຈະງ່າຍເລີຍ. ແຕ່ວ່າທີ່ເຮົາສອນປະຈຳ ເຮົາຈະໃຊ້ ເຮົາຈະບອກວ່າ ເຮົາຈະບອກເຄື່ອງມືຄວິກຊີເລັກຊັນທູ ກໍໃຊ້ໄດ້ຄືກັນ, ແຕ່ວ່າມັນກະຂຶ້ນອີງຕາມກັບຮູບພາບ. ຈາກນັ້ນຕັດຮູບພາບນາງແບບເຂົ້າມາແລ້ວ ດຶງເຂົ້າມາໃສ່ໄຟລ໌ເອກະສານເກົ່າເລີຍ. ໂຕນີ້ບໍ່ໄດ້ໃຊ້ ປິດຖິ້ມໄປ. ດຽວຂໍຫຍໍ້ພາບກ່ອນແປັບໜຶ່ງ. ຈາກນັ້ນມາຫຍໍ້ຂະຫຍາຍຮູບພາບໃຫ້ເຕັມຕາມຈໍ. ວິທີການຫຍໍ້ຂະຫຍາຍ ສຳລັບຜູ້ໃດທີ່ໃຊ້ໂຟໂຕຊອບ CC 2015 ຫຼື 2010 ອີ່ຫຍັງກໍແລ້ວແຕ່ ຫຼືວ່າທີ່ຕ່ຳກວ່າ 2015 ຫຼືວ່າເປັນ CS6 ອີ່ຫຍັງ ໃຫ້ກົດປຸ່ມຊິບ ແລະ ອອລເຕີເນດຄ້າງໄວ້ ແລ້ວມາຫຍໍ້ຂະຫຍາຍ. ກົດປຸ່ມຊິບ ແລະ ອອລເຕີເນດຄ້າງໄວ້. ແຕ່ວ່າເຄື່ອງນີ້ອາຈານໃຊ້ໂຟໂຕຊອບ CC 2019 ເວລາຫຍໍ້ຂະຫຍາຍຄືດຶງລາກເລີຍ ໂດຍທີ່ບໍ່ຕ້ອງກົດປຸ່ມຫຍັງ. ຈາກນັ້ນໄດ້ນາງແບບເຂົ້າມາແລ້ວ ລືມໃສ່ພື້ນຫຼັງມັນ ຄືປິດຕາມັນໄວ້ກ່ອນ ແລ້ວຈະໃສ່ພື້ນຫຼັງ. ສັງເກດເບິ່ງພື້ນຫຼັງຂອງມັນ ຂອງພາບຕົ້ນສະບັບ. ໄປເອົາພາບພື້ນຫຼັງເຂົ້າມາໃສ່. ພາບພື້ນຫຼັງນີ້ຈະເປັນພາບແບບອາດໆ ປົກກະຕິທຳມະດາ, ແຕ່ວ່າເຮົາຈະມາເຮັດໃຫ້ມັນເປັນພື້ນຫຼັງ. ຄືຮູບພາບນີ້ຫາໄດ້ຈາກອິນເຕີເນັດນັ້ນແຫຼະ. ເສີດເຂົ້າໄປຄຳວ່າອີ່ຫຍັງ ອາດຈະເປັນວ່າກຣາຟິກ ພວກທີ່ກ່ຽວກັບພວກອາດໆ ພວກສິລະປະອີ່ຫຍັງ ກໍຄລິກເຂົ້າໄປ ຄລິກເຂົ້າໄປ ກົດເຂົ້າໄປ ແລ້ວມັນຈະ ໜ້າຈະເຫັນໄດ້ຢູ່. ຈາກນັ້ນກົດຄລິກຂວາ ເລືອກເຣສເຕີໄລເລເຢີ. ສຳລັບນັກຮຽນທີ່ຮຽນຢູ່ນຳອາຈານ ເຂົາຈະເຂົ້າໃຈດີ. ຈາກນັ້ນອາດຈະໝູນພາບ ອາດຈະໝູນ ຫຼືຈະເຮັດຈັ່ງໃດກໍແລ້ວແຕ່. ໝູນປະມານນີ້. ຈາກນັ້ນໄປເຮັດໃຫ້ມັນເບລີ. ໄປທີ່ເມນູຟິວເຕີ ເບລີ ກາຊຽນເບລີ ປັບຂຶ້ນໃຫ້ມັນເບລີ ເອົາປະມານ 23.5 ພໍ ຫຼືວ່າບາງເຄື່ອງປັບເອົາຕາມຄວາມເໝາະສົມເລີຍ ກົດໂອເຄ. ຈາກນັ້ນມາດຶງລົງມາຢູ່ລຸ່ມ ໃຫ້ມັນເປັນແບັກກຣາວພື້ນຫຼັງ. ເປີດຕາເລເຢີນາງແບບຂຶ້ນມາຄືນ. ມັນຈະໄດ້ຢູ່ປະມານແບບນີ້. ຈາກນັ້ນໃຫ້ໄປເອົາຮູບພາບຂອງສີເຂົ້າມາໃສ່. ໄປທີ່ເລືອກເຟກເຂົ້າມາເລີຍ. ຈາກນັ້ນເລືອກສີ. ມັນຈະເປັນສີແບບ ຊິເອີ້ນຈັ່ງໃດ ແບບວ່າເຂົາສາດສີ ຫຼືວ່າເຂົາອີ່ຫຍັງ. ດຽວວິທີການເສີດຫາຮູບພາບ ດຽວຈະໂພສລົງໃນຄຳອະທິບາຍຂອງຄລິບນີ້ ໃນການເສີດຫາຮູບພາບພວກແບບນີ້. ຖ້າອ່ານ ສຳລັບສັບພາສາອັງກິດ ຖ້າອ່ານຜິດອ່ານຖືກ ກະຂໍໂທດຂໍອະໄພນຳ ເພາະວ່າເຮົາກໍບໍ່ຊຳນານໃນດ້ານພາສາອັງກິດປານໃດ. ຖ້າວ່າຈື່ບໍ່ຜິດໃນການເສີດຫາພາບຂອງສີຕົວນີ້ ອາດຈະເປັນຄຳວ່າ ວອເຕີສະປາສ ປະມານນີ້ແຫຼະ ຫຼືວ່າ ວອເຕີຄັລເລີສະປາສ ຄືມັນຈະໄດ້ພວກສີປະມານນີ້. ສຳລັບຮູບພາບນາງແບບຜູ້ນີ້ກໍຄືພິມເຂົ້າໄປຄຳວ່າເຟກເຂົ້າໄປເລີຍ, ເຟກ ຫຼືວ່າໂມເດວ ຄືໃບໜ້ານັ້ນເອງ ຫຼືວ່ານາງແບບ. ລອງເສີດເຂົ້າໄປຫຼາຍໆເບິ່ງ. ສຳລັບພາບສີຕົວນີ້ ເຮົາຈະທຳການລົບແບັກກຣາວ. ຖ້າວ່າໃຜບໍ່ຢາກໄດ້ແບັກກຣາວຕິດມານຳ ຄືໃສ່. png ນຳທາງທ້າຍນຳ. ສຳລັບນັກຮຽນອາຈານເຂົາໜ້າຈະເຂົ້າໃຈດີ. ຈາກນັ້ນກົດປຸ່ມລົບໄປເລີຍ. ເຫດຜົນທີ່ມັນບໍ່ໃຫ້ລົບຄືຕ້ອງມາຄລິກຂວາ. ນີ້ແຫຼະຄືຂໍ້ດີຂອງການຕ້ອງມາຄລິກຂວາ Rasterize Layer ກ່ອນ. ທຸກໆຄັ້ງທີ່ນຳຮູບພາບເຂົ້າມາແບບເຟກ ຕ້ອງມາຄລິກຂວາເລືອກ Rasterize Layer ກ່ອນ. ຖ້າບໍ່ກົດຄລິກຂວາ ບາງທີພາບມັນຈະບໍ່ໄດ້ຄືແບບນີ້ ມັນຈະບໍ່ໃຫ້ລົບ. ຈາກນັ້ນກົດປຸ່ມລົບໄປເລີຍ ຈະໄດ້ມາປະມານນີ້. ຈາກນັ້ນຫຍໍ້ຂະຫຍາຍ ຢ່າລືມກົດປຸ່ມ Shift ແລະ Alternate ຄ້າງໄວ້. ຫຍໍ້ຂະຫຍາຍເອົາເຕັມໜ້າຈໍເລີຍ ປະມານນີ້. ຈາກນັ້ນເຮົາຈະທຳການປ່ຽນ Blend Mode ຄືຈະໃຫ້ພາບມັນກືນເຂົ້າໄປ ກືນເຂົ້າໄປໃນຜິວໜັງ. ອາດຈະລອງຫຼິ້ນເບິ່ງ ຢ່າລືມຕ້ອງມາຕິກທີ່ Layer ຂອງສີນຳ ລອງຫຼິ້ນເບິ່ງຫຼາຍໆສີ. ນີ້ຄືເປັນ Darken Multiply ຈະປະມານນີ້ ແຕ່ວ່າຈະໃຫ້ເລືອກ ແນະນຳເອົາເປັນ Multiply. ຈາກນັ້ນປັບປ່ຽນຕາມຄວາມຕ້ອງການແບບນີ້ ແລ້ວໃຫ້ໄປໃຊ້ເຄື່ອງມື Rectangle Marquee Tool. ຈາກນັ້ນລາກຂອບລົງເຄິ່ງໜຶ່ງຂອງໃບໜ້ານາງແບບ ແລ້ວມາເລືອກ Layer ຂອງສີ ຈາກນັ້ນກົດປຸ່ມລົບໄປເລີຍ ເຮົາຈະໄດ້ມາປະມານນີ້. ຈາກນັ້ນຈະເອົາສອງ Layer ທີ່ເປັນສີກັບ Layer ນາງແບບ ມາລວມກຸ່ມກັນ ກົດເລືອກທັງສອງ Layer ແລ້ວກົດ Ctrl G. ຈາກນັ້ນໄປເພີ່ມຄວາມເຂັ້ມ ໄປເລືອກເຄື່ອງມືວົງກົມ ເລືອກ Curve. ຈາກນັ້ນເລືອກ Create Clipping Mask ຄືເຮົາຈະປັບສະເພາະສ່ວນ. ຈາກນັ້ນມາລາກລົງເລີຍໃຫ້ພາບເຂັ້ມກວ່າເກົ່າ ຈະປະມານແບບນີ້. ຂັ້ນຕອນຕໍ່ໄປ ເບິ່ງພາບຕົ້ນສະບັບກ່ອນ. ຄືວິທີການເຮັດຈະບໍ່ໄດ້ຍາກ ຢ່າງທີ່ເຫັນ ຄືຈະບໍ່ໄດ້ຕັດຫຼາຍຊິ້ນສ່ວນ. ຂັ້ນຕອນຕໍ່ໄປຄືເຮົາຈະທຳການ Mask ກົດ Mask ຢູ່ໃນກຸ່ມຕົວນີ້ ຄລິກກົດປຸ່ມ Add Layer Mask. ຈາກນັ້ນໃຊ້ເຄື່ອງມື Gradient Tool ປັບສີໃຫ້ເປັນສີດຳ ສີດຳ 100% ຄືໂຄດຂອງມັນຈະເປັນເລກ 0 ຫົກໂຕ. ຈາກນັ້ນມາປັບ Opacity ໃຫ້ເຫຼືອລົງຢູ່ປະມານລະຫວ່າງເຄິ່ງໆກາງໆ ຄື 50 ຫາ 60. ມາປັບທິດທາງໃນການລາກສີໃຫ້ເປັນແບບທີໜຶ່ງ. ຕົວນີ້ໃຫ້ປັບເປັນແບບສີດຳແບບໂປ່ງໃສຕົວນີ້. ຈາກນັ້ນມາຈິ້ມລາກໃນຜິວຂອງນາງແບບນີ້ເລີຍ ເພື່ອໃຫ້ເຫັນພື້ນຫຼັງທາງລຸ່ມ. ຈະຈິ້ມລາກແບບນີ້. ຈາກນັ້ນວິທີການຂັ້ນຕອນຕໍ່ໄປຄືຈະໃສ່ເທັກຂໍ້ຄວາມ. ໃນການໃສ່ເທັກຂໍ້ຄວາມນີ້ ຈະບອກແຕ່ຂໍ້ຄວາມ ຈະບອກແຕ່ຂໍ້ຄວາມຕົວນີ້. ສຳລັບຂໍ້ຄວາມຕົວນີ້ຄືພິມທຳມະດາ ພິມເປັນແບບຂໍ້ຄວາມປົກກະຕິມາກ່ອນ. ພິມເປັນແບບຂໍ້ຄວາມປົກກະຕິມາ. ຍົກຕົວຢ່າງຈະພິມຄຳວ່າ ດຽວຈະຂໍປ່ຽນຟອນເດີ. ຍົກຕົວຢ່າງວ່າ ກຣາຟິກດີໄຊ. ຈາກນັ້ນປ່ຽນສີ ຈະເປັນສີຫຍັງກໍແລ້ວແຕ່. ຍົກຕົວຢ່າງຈະປະມານນີ້ ຟອນມັນອາດຈະແຕກຕ່າງກັນກໍບໍ່ເປັນຫຍັງ. ແລ້ວໄປຫານຳໄຟລ໌ເຂົ້າມາໃສ່ ໄປຫາເອົາຮູບໄຟເຂົ້າມາໃສ່ ໃຫ້ມັນເປັນແບບໂທນອອກສິລະປະ. ຮູບໄຟຕົວນີ້ ອາດຈະບໍ່ເປັນຮູບໄຟກໍໄດ້ ລອງເອົາຮູບພາບນີ້ເຂົ້າມາໃສ່ ເລືອກເຟກເຂົ້າມາເລີຍ. ຈາກນັ້ນຫຍໍ້ຂະຫຍາຍລົງມາ. ຢ່າລືມກົດປຸ່ມ Shift ແລະ Alternate ຄ້າງໄວ້ໃນການຫຍໍ້ຂະຫຍາຍ ຫຼືຈະໝູນອຽງກໍໄດ້. ຈະປະມານນີ້ ກົດໂອເຄ. ຈາກນັ້ນໃນແທັກຂອງຂໍ້ຄວາມຕ້ອງມາຄລິກຂວາ ເລືອກເປັນ Rasterize Layer Type ກ່ອນ ຄືມັນຈະບໍ່ສາມາດແກ້ໄຂໄດ້. ເວລາຢາກພິມອີກ ເວລາຢາກພິມຕໍ່ ຄືມັນຈະພິມບໍ່ໄດ້. ເພາະວ່າເຮົາມາຄລິກຂວາ Rasterize Layer. ເຫດຜົນທີ່ຄລິກຂວາເພື່ອ Rasterize Layer ກໍຄືເພື່ອຮອງຮັບເອົາຮູບພາບຕົວນີ້ໃຫ້ມັນດູດເຂົ້າໄປໃນໜັງສື ຄືນຳຮູບພາບເຂົ້າມາເຕັງທັບໜັງສືເລີຍ. ຈາກນັ້ນຄລິກຂວາໃສ່ຮູບພາບ ຄລິກຂວາໃສ່ Layer ຂອງຮູບພາບ ແລ້ວໄປເລືອກເປັນ Create Clipping Mask. ຈະເຫັນວ່າໜັງສືຂອງເຮົາມັນຈະເຂົ້າໄປກືນ ຮູບພາບຂອງເຮົາມັນຈະເຂົ້າໄປກືນຢູ່ໃນໜັງສື ຈະປະມານນີ້. ສຳລັບຄຳສັບທີ່ບອກວ່າຮຽນອອກແບບກໍຄືກັນ ຄືພິມຂໍ້ຄວາມປົກກະຕິທຳມະດາ ແລ້ວຫາຮູບພາບໄຟອີ່ຫຍັງມາໃສ່ ແລ້ວມາ Create Clipping Mask. ບາດນີ້ມາສັງເກດເບິ່ງ Layer ມັນຈະພຽງແຕ່ເທົ່ານີ້ ຈະບໍ່ໄດ້ຫຼາກຫຼາຍຢ່າງ. ສັງເກດເບິ່ງເລີຍ ຈະມີ Layer ຂອງໄຟບໍ ແລະ ເທັກຂໍ້ຄວາມ ການປັບຄວາມເຂັ້ມຄວາມຈາງໃຫ້ຮູບພາບ. ອັນນີ້ຄື Layer ຂອງພາບ ແລະ ສີ ເຊິ່ງມັນຈະລວມກຸ່ມກັນ. ນີ້ຄື Layer ຂອງໃບໜ້າ ແລະ ສີ. ຕົວນີ້ຈະເປັນ Background ເລີຍ. ອັນນີ້ຄືວິທີການແຕ່ງພາບລັກສະນະນີ້.